ະເທດທີ່ມີການສໍ້ລາດບັງຫຼວງຫຼາຍທີ່ສຸດໃນອາຊຽນປີ 2024 ມີ: ໜຶ່ງ ມຽນມາ, ຄະແນນຄວາມໂປ່ງໃສ 16 ຄະແນນ, ສອງ ກຳປູເຈຍ, ຄະແນນຄວາມໂປ່ງໃສ 21 ຄະແນນ, ສາມ ລາວ, ຄະແນນຄວາມໂປ່ງໃສ 33 ຄະແນນ, ສີ່ ຟີລິບປິນ, ຄະແນນຄວາມໂປ່ງໃສ 33 ຄະແນນ, ຫ້າ ໄທ, ຄະແນນຄວາມໂປ່ງໃສ 34 ຄະແນນ, ຫົກ ອິນໂດເນເຊຍ, ຄະແນນຄວາມໂປ່ງໃສ 37 ຄະແນນ, ເຈັດ ຫວຽດນາມ, ຄະແນນຄວາມໂປ່ງໃສ 40 ຄະແນນ, ແປດ ມາເລເຊຍ, ຄະແນນຄວາມໂປ່ງໃສ 50 ຄະແນນ, ເກົ້າ ສິງກະໂປ, ຄະແນນຄວາມໂປ່ງໃສ 84 ຄະແນນ, 10 ບຣູໄນ ຍັງບໍ່ທັນມີຂໍ້ມູນເທື່ອ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຄະແນນຄວາມໂປ່ງໃສເພີ່ມຂຶ້ນ 3 ຄະແນນ, ລວມເປັນ 33 ຄະແນນສຽງ, ເທົ່າກັບປະເທດຟີລິບປິນ ຈັດຢູ່ໃນອັນດັບ 114 ຂອງໂລກ, ຈາກທີ່ເຄີຍຢູ່ໃນອັນດັບທີ 136 ໃນປີ 2023.